ຢູ່ກັບແມ່ຍ່າເຮົາ ຫາເງິນຫາຄຳເຮົາບໍ່ຮູ້ ເຮົາບໍ່ຮູ້ຈັກ ເຮັດວຽກກໍເຮົາບໍ່ໄຫວ ແມ່ຍ່າຫາຍ ລູກເຮົາກໍກິນນົມ ກິນນົມ ອັນນົມແມ່ນີ້ບໍ່? ບໍ່ ກິນນົມຊື້ ກິນນົມຜົງນີ້ບໍ່? ໂດຍ ອັນນົມແມ່ກິນ ບໍ່ໄດ້ກິນບໍ່ຊັ້ນເນາະ? ບໍ່ໄດ້ກິນ ເຮົາຈະເຮົາເມືອ ຄັນເຈົ້າຢູ່ນຳຂ້ອຍ ເຈົ້າຄືມາ ກ່ອນໜ້າບໍ່ ຄືມື້ນີ້ລາວເວົ້ານະ? ແຕ່ກ່ອນໜ້າພຸ້ນບໍ່? ໂດຍ ອໍ ກ່ອນໜ້າພຸ້ນເນາະ ໂດຍ ຄຳວ່າວ່າເຮົາບໍ່ຕັດອັນນີ້ໄປ ເຈົ້າເມືອ ເຈົ້າເມືອບ້ານແມ່ຂ້ອຍ ແມ່ເຈົ້າວ່າ ເຈົ້າຢູ່ນີ້ ເຮືອນເຈົ້າກະຕັ້ງທາງໃຜທາງມັນໄປ ເວົ້າຂ້ອຍ ແຕ່ວ່າຖ້າຕັ້ງຢູ່ນີ້ແລ້ວ ອ້າວ ບາດນີ້ພີ່ນ້ອງເນາະ ວັນທີ່ລໍຄອຍ ແລ້ວກໍທີ່ເຮົາຈະໄດ້ພົບເຫັນທາງນ້ອງເພິ່ນອີກລອບທີສອງ ເພາະວ່າເຫັນລອບແລກນີ້ທີ່ຜູ້ຊຽງໄດ້ພາມືສົ່ງມື້ນັ້ນແຫຼະພີ່ນ້ອງເນາະ. ຕອນນີ້ກະເວລາຈະເຂົ້າ 6 ໂມງໜ້ອຍໆແລ້ວພີ່ນ້ອງເອີຍ. ພໍດີວ່າທາງອາຈຽງເນາະ ຜູ້ເປັນຜົວກໍໄດ້ຮັບທາງນ້ອງເພິ່ນມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ໂອ້ຍ ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ໂອ້ຍເນາະ ຈຳລາວບ່າວໄດ້ຢູ່ບໍ່? ຈຳໄດ້ ຈຳໄດ້ຢູ່ເນາະ. ເອົາຊະ ອັນໜີບໃສ່ຄໍເສື້ອເຈົ້າແດ່ ເພາະວ່າດຽວມັນຈັ່ງຊິໄດ້ຍິນເນາະ. ເອົາ ດຽວພີ່ນ້ອງເອີຍ ເອົາ ກະຕິດຕາມຮັບຊົມຖາມເບິ່ງນຳກັນ. ບາດນີ້ພີ່ນ້ອງເນາະ ເດີນທາງມາຮອດເປັນທີ່ຮຽບຮ້ອຍແລ້ວ ຈັກເພິ່ນຊິນອນຢູ່ເຮືອນຍ່າກ່ອນ ຫຼືວ່າຈັ່ງໃດ ກະຄລິບນີ້ມີຄຳຕອບຈາກພໍ່ແມ່ພີ່ນ້ອງ ແລະ FC ເນາະ. ນີ້ແຫຼະພີ່ນ້ອງເອີຍ ຫາອອກແນວທາງຊ່ອຍກັນບາດນີ້ພີ່ນ້ອງເນາະ. ຕໍ່ເຕີມກະຕຸບຊ່ຳປະມານເຮືອນກະຕຸບ ຫ້ອງຄົວຂອງທາງນ້ອງມາຍກໍໄດ້ເນາະພີ່ນ້ອງເນາະ. ພີ່ນ້ອງເພິ່ນວ່າຜູ້ໃຫຍ່ເຫັນດີນຳກະຄລິບນີ້ແຫຼະພີ່ນ້ອງເນາະ ເບິ່ງນຳກັນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ທາງນ້ອງຫ້າງເນາະ ກໍເດີນທາງມາຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ແຕ່ວ່າທາງອາຈຽງນີ້ໜ້າຈະບໍ່ຢູ່ເນາະ ໜ້າຈະໄປເຮັດວຽກຕໍ່ບໍ່ຈັກພີ່ນ້ອງເນາະ. ກໍບໍ່ເປັນຫຍັງເນາະ ເຮົາມາຮູ້ຈັກມາຖາມທາງນ້ອງເພິ່ນນີ້ກ່ອນ. ໂອ້ຍ ເອົາ ຊື່ຫ້າງເດ້ເຈົ້ານະເນາະ. ໂດຍ ເບິ່ງລູກລາວພີ່ນ້ອງເອີຍ 6 ເດືອນເດ້ລູກເຈົ້າເນາະ. ໂດຍ ລູກເຮົາກໍກິນນົມ. ເປັນຈັ່ງໃດນ້ອງ ມາຮອດຈັກໂມງ? ຮອດ ມາຮອດພີ້ຈັກໂມງ ຫຼືວ່າຫາກໍມາຮອດນີ້ບໍ່? ໂດຍ ທາງຍາກຊ່ຳ ມື້ນັ້ນນະບ່າວໄປກັບທາງອັນນ້ອງສອນໄປບໍ່ຮອດ ທາງມັນໂຫດໂພດ ບ່າວສອນກໍຕົກຄອງມື້ນັ້ນກະ ບໍ່ໄຫວພີ່ນ້ອງເອີຍ ກໍເລີຍກັບມາກ່ອນ. ເອົາ ບາດນີ້ເນາະ ກັບມາແລ້ວກໍຊິແນວໃດບາດນີ້ເນາະ. ອັນນີ້ບໍ່ເສົາເຮືອນຊຸມເຈົ້ານະ? ໂດຍ ໂອ້ຍເນາະ ຢູ່ກັບແມ່ຍ່າເຮົາ ຫາເງິນຫາຄຳເຮົາບໍ່ຮູ້ ເຮົາບໍ່ຮູ້ຈັກ ເຮັດວຽກກໍເຮົາບໍ່ໄຫວ ແມ່ຍ່າຫາຍ. ອໍ ແບບ ລູກເຮົາກໍກິນນົມ ກິນນົມ ອັນນົມແມ່ນີ້ບໍ່? ບໍ່ ກິນນົມຊື້ ກິນນົມຜົງນີ້ບໍ່? ໂດຍ ອັນນົມແມ່ກິນ ບໍ່ໄດ້ກິນບໍ່ຊັ້ນເນາະ? ບໍ່ໄດ້ກິນ. ແມ່ກໍຫາເງິນບໍ່ໄດ້ ມີແຕ່ພໍ່ຫາເງິນ. ບາດນີ້ຢູ່ນຳແມ່ຍ່ານັ້ນກໍໄດ້ຫາເງິນຫາຫຍັງບໍ່ໄດ້ ເພິ່ນເວົ້າຈັ່ງຊີ້ບໍ່? ໂດຍ ໂອ້ ໂດຍ ໂດຍ. ທາງອາຈຽງນັ້ນບໍ່ຢູ່ເນາະ? ໂດຍ ຄິ້ວລາວຄືລົກຄັກແທ້ນີ້ເນາະ. ກັບເມືອພຸ້ນກໍຖືວ່າ ໂອ້ ຫຼາຍມື້ເດ້ເນາະ. ຫຼາຍມື້ ແຕ່ບໍ່ຊຽງໄປສົ່ງພຸ້ນ. ເຈົ້າເມືອນັ້ນຢູ່ນຳພໍ່ນຳແມ່ບໍ່ ຫຼືວ່າມາຢູ່ເຮືອນຄົນລາມ? ນຳພໍ່ນຳແມ່ ແມ່ເຮົາເຖົ້າ ພໍ່ຂ້ອຍກໍເຖົ້າ. ໂອ້ ພໍ່ແມ່ເຖົ້າເບິດແລ້ວ. ເຮົາບໍ່ມີເງິນຊື້ນົມລູກເຮົາ ເຮົາເມືອຢູ່ນີ້. ພໍ່ແມ່ບໍ່ຮູ້ຫາເງິນຫາຄຳ. ເອົາ ລູກໄດ້ກິນນົມຢູ່ບໍ່ຊະມື້ນີ້ນະ? ກິນນົມ. ທາງມັນຍາກ ເຮົາຫາເງິນກໍຍັງຫາໄປໃສ. ຫາເງິນຫາຫຍັງລຳບາກເນາະ. ລຳບາກ ທາງກໍຍາກ. ໂດຍ ເອົາ ບາດນີ້ ອັນທາງເຈົ້າ ແລ້ວກໍທາງຜູ້ເປັນຜົວຄອບຄົວນີ້ ນອນຢູ່ນີ້ກ່ອນເນາະ. ໂດຍ ນອນຢູ່ເຮືອນນຳແມ່ຍ່າກ່ອນເດີ. ໂດຍ ເຈົ້າບອກເພິ່ນລະບໍ່? ບອກແມ່ ບອກແມ່ຍ່າ. ແມ່ຍ່າ ເອີ ເຮົາບອກແລ້ວ. ບອກແລ້ວເນາະ. ເຮົາບໍ່ມີເຮືອນຢູ່ ເຮົາບອກໄປ ເຮົາຢູ່ເຮືອນແມ່ຍ່າ. ໂອ້ຍເນາະ ຜູ້ຊາຍເດ້ນີ້ເນາະ ລູກເຈົ້າເນາະ. ຜູ້ຊາຍ. ເອີ ກຳລັງດື້ເນາະ. ຄັນວ່າມີນັ້ນນະ ເຈົ້າຊິປຸກຢູ່ນີ້ແມ່ນບໍ່? ບໍ່ລະ. ໂດຍ. ປະມານຊ່ຳນີ້ກໍໄດ້ຢູ່ດອກວ່າ ຢູ່ໄດ້ແລ້ວຊ່ຳນີ້ກໍເນາະ. ໄດ້. ນີ້ເຮືອນນີ້ຊ່ຳປະມານນີ້ເນາະ. ຊ່ຳອັນນ່າ ອະນາຄົດຊ່ຳຢູ່ໄດ້ແລ້ວກໍຈັ່ງຫາເຮັດເຮືອນຫຼັງໃໝ່ຕໍ່ເນາະ. ໂດຍ. ມີຢູ່ເສົາ ສີ່ເສົາເນາະ ສີ່ ຫ້າ ຫົກເສົາ. ຄັນແມ່ນປຸກກໍປຸກຢູ່ຫັ້ນເລີຍແມ່ນບໍ່ລະ? ເອີ ເອົາ ຄືເກີດຈາກທີ່ວ່າເຈົ້າເດີນທາງເມືອກ່ອນໜ້າ ກໍຄືບໍ່ໄດ້ຜິດກັນຮ້າຍແຮງດອກ ແຕ່ວ່າທາງ ບໍ່ໄດ້ຜິດ ຜິດເຮົາ ແມ່ເຖົ້າ ວ່າເຮົາຫາເງິນບໍ່ໄດ້. ແມ່ຍ່າໄລ່ອອກເຮົາ ເຮົາຫາເງິນຫາຄຳກໍເຮົາບໍ່ຮູ້ ມີແຕ່ຜົວຫາເງິນ ມັນຮ້າຍຂ້ອຍ. ໂອ້ ບໍ່ ເຈົ້າກໍເອົາລູກນີ້ເດ້ເນາະ ຊິໄປຫາແນວໃດ? ຫາບໍ່ຮູ້ ໄປຫາເງິນ. ລາວຮ້ອນບໍ່ຈັກບໍ່? ຢາກກິນນົມບໍ່ຈັກ? ຢາກກິນນົມ. ໃສນົມຢູ່ໃສຊະ? ຢູ່ເຮືອນນົມ. ເອີ ຊົງລະບໍ່ນົມນະ? ກໍຖືວ່າເດີນທາງກໍມາຮອດໄວຢູ່ເດ້ເນາະ. ຕອນຂາກັບຂັບລົດລົງມານີ້ ຊັນນີ້ກໍຊອດລົງມາເລີຍບໍ່ນະ? ເອີ ລົງມາເລີຍ. ປາດໂທ້ ໂຫດອີ່ຫຼໍນີ້ເນາະ. ນົມເຈົ້າຊົງລະບໍ່? ນົມຊົງລະບໍ່? ແລ້ວ. ອໍ ເຈົ້າຍ່າງເມືອເອົານົມກໍໄດ້ຊະໄປ ແລ້ວຈັ່ງຍ່າງມານີ້ເດີ. ເອີ ໄປ ເພາະວ່າໄດ້ຖາມນຳກັນອີກຈັກເລັກຈັກນ້ອຍກ່ອນພີ່ນ້ອງເອີຍເນາະ ເພາະວ່າອັນນີ້ລູກເພິ່ນຫິວນົມ. ໂອ້ຍ ເຮົາຮູ້ສຶກວ່າກິ່ນບໍ່ແມ່ນມັນໄໝ້ແລ້ວບໍ່ຫະ? ເອີ ເອົາ ນຶກວ່າໄຟໄໝ້ເຂົ້າຊິດອກ. ເອົາ ດຽວລໍທາງນ້ອງເພິ່ນມາອີກກ່ອນພີ່ນ້ອງ. ໂອເຄ ເອົາ ມາແລ້ວບັດນີ້. ໂອ້ຍເນາະ ນົມນີ້ ອັນກິນນົມຫຍັງກໍລະ? ນົມ ນົມຜົງບໍ່ ຫຼືວ່ານົມຍີ່ຫໍ້ຫຍັງ? ນົມປ່ອງບໍ່? ບໍ່ ນົມ ນົມ ນົມແບບໃດເກາະ? ນົມແບບແມ່ຄອນໃສ່ ເປັນພວກນົມແລກໂຕເຈນນີ້ບໍ່? ນົມຜົງນີ້ບໍ່? ໂດຍ. ອໍ ຜົງອັນວ່າເຮົາປະສົມໃສ່ນ້ຳຕົ້ມນີ້ແຫຼະເນາະ. ໂດຍ. ເຮົາເມືອລະ ແມ່ຍ່າບອກວ່າ ເຈົ້າເມືອບ້ານແມ່ເຈົ້າເດີ ຄັນເຈົ້າຢູ່ນີ້ ເຈົ້າຄືໝາ ເວົ້າເຮົາ ຈະເຮົາເມືອ. ຄັນເຈົ້າຢູ່ນຳຂ້ອຍ ເຈົ້າຄືໝາ. ກ່ອນໜ້າບໍ່ ຄືມື້ນີ້ລາວເວົ້ານະ? ແຕ່ກ່ອນໜ້າພຸ້ນບໍ່? ໂດຍ. ອໍ ກ່ອນໜ້າພຸ້ນເນາະ. ໂດຍ. ອໍ ເວົ້າເຮົາ ເຮົາເມືອ ເຮົາຢູ່ນີ້ ເຮົາບໍ່ມີເຮືອນ ຜົວກໍບໍ່ໃຫ້ ແມ່ຍ່າໃຫ້ຂ້ອຍ. ໂອ້ ຜົວນັ້ນດີນຳກັນຢູ່ ບໍ່ຊຽງຖາມເພິ່ນແລ້ວ ແຕ່ວ່າຄື ມັນກໍຄືທາງແມ່ຍ່າເນາະ. ແມ່ຍ່າຕິຢ່າງດຽວພີ່ນ້ອງເອີຍ ເພາະວ່າບໍ່ຊຽງເບິ່ງໃນຄອບຄົວຢູ່ເຮືອນລາວກໍຫຼາຍຄົນຢູ່ເນາະ. ໂດຍ. ປ້າ ຈັກຄົນກໍລວມເບິດທັງເຮືອນລາວ? ທັງເຮືອນເຮົາ ຢູ່ເຮືອນແມ່ຍ່າເຈົ້ານີ້ແຫຼະ ຈັກຄົນລວມເບິດ? ຮອດບໍ່ 10? ຫ້າຄົນ. ຄືວ່າຄືເຫັນຫຼາຍແທ້? ລູກມັນຫ້າຄົນ. ບັດນີ້ລາວກໍເລີຍໃຫ້ຊຸມເຈົ້າເນາະ ແຍກອອກເຮືອນຕ່າງເນາະ. ໂດຍ. ອັນເສົານີ້ນະ ເຈົ້າໄປຕັດກັບໝໍເຈືອງບໍ່ ເສົານີ້ນະ? ໂດຍ. ໂອ້ ເພາະວ່າຢາກໄດ້ເຮືອນເນາະ. ອັນວ່າເຮົາໄປຕັດອັນນີ້ໄປ ເຈົ້າເມືອບ້ານແມ່ຂ້ອຍ ແມ່ເຈົ້າວ່າ ເຈົ້າຢູ່ນີ້ ເຮືອນເຈົ້າກະຕັ້ງທາງໃຜທາງມັນໄປ. ເວົ້າຂ້ອຍ. ແຕ່ວ່າຖ້າຕັ້ງຢູ່ນີ້ແລ້ວ ຊຸມເຈົ້າຢູ່ນີ້ແລ້ວກໍຢູ່ໃຜຢູ່ມັນບັດນີ້ເນາະ. ໂດຍ. ໂອ້ ໄດ້ເນາະ ບໍ່ມີບັນຫາບໍ່? ບໍ່ມີບັນຫາ. ອໍ ດີແລ້ວຊະເນາະ. ຄັນວ່າຊິໃຫ້ຜົວເມືອຢູ່ ຫາຢູ່ຫາກິນຢູ່ບ້ານແມ່ພຸ້ນໄດ້ຊະ ເມືອໄດ້ບໍ່? ຜົວເຈົ້າຊິເມືອຢູ່ບໍ່? ທາງອາຈຽງຊິເມືອຢູ່ບໍ່? ເຈົ້ານັ້ນ 19 ປີແມ່ນບໍ່? ອາຍຸ 19 ບໍ່ ເຈົ້າເວົ້າມື້ນັ້ນນະ? 19 ປີ ອາເຈືອງອະ 18 ບໍ່? ໂດຍ. ອໍ ພໍ່ແມ່ຂ້ອຍທຸກຍາກ ເຮົາ ພໍ່ແມ່ ເອົາຜົວ ພໍ່ແມ່ນັ້ນເຖົ້າແລ້ວເນາະ. ໂດຍ. ບັດນີ້ອັນພໍ່ແມ່ຢູ່ພຸ້ນນະ ຢູ່ກັບໃຜສະລະ? ມີນ້ອງມີຫຍັງຢູ່ບໍ່? ຢູ່ກັບອ້າຍຂ້ອຍ. ຢູ່ກັບອ້າຍເຈົ້າບໍ່? ໂດຍ. ອໍ ມີອ້າຍອັນດູແລພໍ່ແມ່ຢູ່ເນາະ. ໂດຍ. ໃຄຢູ່ຊະເນາະ ວ່ານຶກວ່າບໍ່ມີໃຜອັນດູແລເລີຍ. ແລ້ວກະເອື້ອຍເຈົ້າທີ່ວ່າຢູ່ບ້ານຮ້າງນີ້ກະອີກຄົນໜຶ່ງແຫຼະເນາະ. ໄປ ອັນນັ້ນຊະເນາະ ກະຈັກຊິຊ່ອຍໄດ້ສ່ຳໃດແຫຼະພີ່ນ້ອງ ມີແຕ່ວ່າເຮົາຝາກພໍ່ແມ່ພີ່ນ້ອງ FC ນຳກັນ ຄືຜູ້ຊຽງໄດ້ຖາມໄປຫຼາຍຄລິບຫັ້ນແຫຼະພີ່ນ້ອງ ແຕ່ວ່າພີ່ນ້ອງວ່າເຫັນດີໃຫ້ຕິດຕາມບໍ່ເຄສນີ້ ຫຼືວ່າບໍ່ໃຫ້ຕິດຕາມບໍ່ ຈັ່ງໃດກະນີ້ແຫຼະພີ່ນ້ອງເນາະ. ຄລິບນີ້ກະໃຫ້ພີ່ນ້ອງພິຈາລະນານຳກັນ ຖ້າວ່າຢາກໃຫ້ຕິດຕາມກະ ເຮົາມີແຕ່ວ່ານີ້ແຫຼະພີ່ນ້ອງເອີຍ ຖ້າຜູ້ໃຫຍ່ມອງເຫັນກະຢາກຊ່ອຍເປັນກະຕູບ ເປັນໄມ້ ເປັນສັງກະສີ ຜ້າກະຈາດເນາະ ອາດຈະງົບກະບໍ່ບານປາຍແລ້ວພີ່ນ້ອງ ເອົາປະມານສ່ຳນີ້ແຫຼະເນາະ ກະໄດ້ແຫຼະ ເຮົາລະຢູ່. ຖ້າສ້າງໃຫ້ແລ້ວນີ້ເຈົ້າຊິຢູ່ຢູ່ບໍ່? ຮະ? ເຈົ້າຊິຢູ່ຢູ່ບໍ່ ຖ້າສ້າງໃຫ້ປະມານນີ້ ພໍໄດ້ຢູ່ປາກສ້າງຢູ່ນີ້ນະ ສ້າງເຮືອນຢູ່ນີ້ເດ້ ເຮືອນຢູ່ນີ້. ໂດຍ ຊິຢູ່ຢູ່ນີ້ຢູ່ບໍ່? ຢູ່ຢູ່ພຸ້ນເດີ. ໄດ້. ຮະ? ຢູ່ນີ້ລະໄດ້. ແບບປຸກເຮືອນຢູ່ນີ້ແຫຼະ ຊິພາກັນຢູ່ນີ້ຢູ່ບໍ່ຫັ້ນນະ? ຢູ່ຢູ່ບໍ່? ຢູ່. ບໍ່ແມ່ນວ່າສ້າງປຸກໃຫ້ແລ້ວພາກັນໜີນັ້ນ ບໍ່ໄດ້ເດ້. ຢູ່ຢູ່ແມ່ນບໍ່? ໂດຍ. ໄກຢູ່ນີ້ກໍຫ່າງຈາກໄກຢູ່ ບໍ່ໄດ້ອັນນັ້ນເນາະ ເຈົ້າກໍຢູ່ລຸ່ມພີ້. ໝ່ອງນີ້ກໍພາກັນທຳຄວາມສະອາດເອົາບາດນີ້ ທາງແລ້ວກໍປຸກນັ້ນກໍຄັກຢູ່. ມັນມີໜອງນ້ຳໜອງຫຍັງກັນນີ້ແຫຼະເນາະ. ຫຼືວ່າມີໝ່ອງອື່ນໝ່ອງທີ່ປຸກຢູ່ບໍ່? ມີອີກຢູ່ບໍ່? ບໍ່ມີ. ບໍ່ມີນະບໍ່? ມີແຕ່ໝ່ອງນີ້ບໍ່? ໂດຍ. ໂອ້ ບໍ່ມີປຸກ ເຮົາຕັ້ງເຮືອນຢູ່ນີ້. ອັນນີ້ຊຸມເຈົ້ານັ້ນຂຸດຢູ່ນີ້ ຝັງຢູ່ນີ້ນະ ແຕ່ເຫິງແລ້ວອັນນີ້ເນາະ. ໂດຍ. ໂອ້ ໄປຊັ້ນເນາະ ກະຫາອອກແນວທາງຊ່ອຍລາວແຫຼະພີ່ນ້ອງເນາະ ເລື່ອງຕົວນີ້ແຫຼະ. ແຕ່ວ່າມີງົບມາກະມີແຕ່ວ່າ ບໍ່ຍາກດອກພີ່ນ້ອງເອີຍ ໃຫ້ຜົວເຈົ້າເຮັດກໍໄດ້ເນາະ. ເພາະວ່າລາວກໍພໍຊິເຮັດໄດ້ອີກດອກ ແລ້ວກໍຊິໃຫ້ທາງນ້ອງສອນມາຊ່ອຍອີກແຮງໜຶ່ງ. ວ່າມີແຕ່ໄວລຸ້ນແດ່ ຊ່ອຍກັນມັນຊິແລ້ວໄວຢູ່ດອກ. ເປັນເສື້ອຜ້ານະແພກໍຖືມາເບິດບໍ່? ຜ້າຫົ່ມຜ້າແພ ຮະ ຂົນມາເບິດບໍ່? ເອີຍເນາະ. ເອົາລະຊະພີ່ນ້ອງ ກັບຄືນສູ່ພູມລຳເນົາ. ເອົາໃຫ້ລາວລູດຫັ້ນແຫຼະ ເບິດນົມແລ້ວກະ. ປ້າ ກິນຫຼາຍແທ້ນີ້ເນາະ. ບໍ່ແມ່ນລາວຢາກນອນບໍ່ລູກເຈົ້າ? ບໍ່ ຢາກກິນນົມ. ຢາກກິນນົມ. ເບິດແລ້ວບໍ່ບາດນີ້? ຍັງ. ໂອ້ຍ ດູດນົມເຕົ້ານົມເປົ່າບາດນີ້ພຸ້ນ ບໍ່ພຽງພໍຊ້ຳ ບໍ່ໄດ້ສົ່ງເນາະ. ເບິດເທົ່ານີ້ບໍ່ລະ? ນົມລູກເຈົ້ານະເບິດເທົ່ານີ້ບໍ່? ຍັງໝົດ. ແຕ່ວ່າຍັງບໍ່ທັນໄດ້ສົ່ງເນາະ. ໂດຍ. ໄປຫັ້ນແຫຼະຊະເນາະ ກັນ ວ່າເຮົາຢູ່ແລ້ວບໍ່ຮູ້ວ່າຈັກຊິຫາເງິນຄຳແບບໃດ ແຕ່ເພິ່ນຕິເນາະ ວ່າໄປ. ໂດຍ. ຮ້າຍເລີຍບໍ່? ຮ້າຍ ຮ້າຍ ເວົ້າຂ້ອຍຄືໝາເວົ້າ. ວ່າດອກ ເວົ້າໄດ້ກະ ເວົ້າແຮງແທ້. ແຮງ ຈຶ່ງເຮົາໄປ ແຕ່ເຮົາບໍ່ໄປ. ໂອ້ ເຮົາໄປ ພໍ່ແມ່ເຮົາເຖົ້າ ຈັກໄປໃສ. ໄດ້ແມ່ຍ່າ ຜົວເຈົ້າກໍເຄີຍເວົ້າຢູ່ບໍ່ແບບຊີ້ກັບເຈົ້າຊະ? ບໍ່. ຜົວນັ້ນຮັກແພງຢູ່ເນາະ. ໂດຍ. ໂອ້. ພີ່ນ້ອງເອີຍເນາະ. ອົດເອົາຫັ້ນແຫຼະເດີ ດາເດີ. ໂດຍ. ມີແຕ່ວ່ານີ້ແຫຼະ ເບິ່ງແນວທາງຕົວນີ້ແຫຼະພີ່ນ້ອງ ໃຫ້ລາວ ເພິ່ນວ່າປຸກຢູ່ນີ້ກໍຊິໄດ້ມາຢູ່ນີ້ກໍສະບາຍດອກເນາະ. ໂດຍ. ຜົວກໍໃຫ້ວຽກເຮັດງານ ເຈົ້າກໍຢູ່ນີ້ ຢູ່ເຮືອນຕ່າງກໍຈັ່ງສະບາຍ. ເຖິງຊິນ້ອຍ ເຖິງຊິນັ້ນກໍເຮົາຢູ່ຂອງເຮົາເອງມັນກໍສະບາຍ. ໂອ້ຍ ຄົນນ້ອຍນີ້ຫິວນົມລະບາດນີ້ ນົມບໍ່ພຽງພໍ ດູດເຕົ້ານົມເປົ່າກ່ອນ. ກິນຫຼາຍຢູ່ບໍ່ລູກເຈົ້ານົມ? ຫຼາຍ ກິນຫຼາຍ. ມັນຍັງບໍ່ອີ່ມເດ້ນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ. ມັນຍັງຂອນຍັງ ມັນຄືຂຶ້ນຕາຢູ່ຕາຜາກພີ້ ອັນນີ້ດຶກແທ້ນີ້ ບໍ່? ອຸ້ຍ ແປກແທ້ນີ້ ໝໍນ້ອຍນີ້ເນາະ. ປົກກະຕິນີ້ຊິຢູ່ໝ່ອງກາງເນາະ. ໂດຍ ນີ້ຢູ່ນີ້. ອັນນີ້ໝ່ອງກາງກໍມີ. ໂດຍ. ໂອ້ ນີ້ໝ່ອງກາງກໍມີພີ່ນ້ອງເອີຍ ແລະໝ່ອງນີ້ບັດຂຶ້ນຢູ່ໃນຕາຜາກເລີຍ ອັນນີ້ຄິ້ວ ອັນຂວັນນີ້ແມ່ນຫຍັງອັນນີ້? ໂອ້ຍ ບໍ່ ເອີຍ ຊື່ຫຍັງເກາະລູກເຈົ້າ? ຊື່ພະລັກ. ຊື່ພະລັກ ນ້ອງພະລັກເນາະ. ໂອ້ ຊື່ນ້ອງພະລັກ. ເບິດແລ້ວ ເບິດນົມກິນແລ້ວ ໃຫ້ແມ່ເຈົ້າຊົງໃຫ້ໃໝ່ເດີ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ກະດຽວຈັ່ງວ່າຈັ່ງຄຸຍນຳກັນ ມື້ອື່ນນີ້ກະຢູ່ນີ້ແຫຼະເນາະ. ພາະວ່າບາງເທື່ອນີ້ກໍ ເພາະວ່າທີມງານອ້າຍຊິເຂົ້າມາຢ້ຽມມາຢາມ ເພາະວ່າບໍ່ວ່າຈະມີແຕ່ອ້າຍເດ້ ອາດຈະມີຫຼາຍຄົນເດີ. ໂດຍ ໃຫ້ເພິ່ນຖາມແລ້ວກໍສຳພາດບອກເພິ່ນໄປເນາະ. ແລ້ວກໍວ່າຢາກປຸກເຮືອນຢູ່ນີ້ແຫຼະ ກໍແນະນຳບອກເພິ່ນໄປ. ແລ້ວມື້ນີ້ຍັງມັນຄ່ຳແລ້ວພີ່ນ້ອງເອີຍ ຄ່ຳມືດແລ້ວ. ຄັນວ່າອາເຈືອງຢູ່ກໍຈັ່ງອັນນັ້ນອີກມື້ອື່ນເນາະ. ລາວບໍ່ໄດ້ໄປໃສບໍ່ມື້ອື່ນ? ບໍ່ ບໍ່ໄປໃສ ຢູ່ເຮືອນ. ໂອເຄ ຈັ່ງຫາແນວທາງອອກນຳກັນອີກເທື່ອໜຶ່ງຊະພີ່ນ້ອງເອີຍ. ໂດຍ. ເອົາ ຄ່ຳຄືນນີ້ລອງນອນນີ້ແຫຼະພີ່ນ້ອງ ວ່າກັນ ຕາມໄລ່ກະຕູກ ບໍ່ວ່າຕິຊິໄລ່ກາງຄ່ຳກາງຄືນເລີຍເນາະ. ໂດຍ. ບໍ່ໄຫ້ລະວ່າເນາະ. ບໍ່. ພີ່ນ້ອງເອີຍ ເອົາ ມີແຕ່ວ່າອັນທາງນ້ອງຫ້າງ ດຽວຍ່າງໄປລົດບໍ່ຊຽງພຸ້ນກໍໄດ້ ດຽວບໍ່ຊຽງຊິເອົາຖົງຍັງຊີບໃຫ້ຖົງໜຶ່ງເດີ. ໂດຍ. ແລະເອົາໄວ້ກິນນີ້ແຫຼະເນາະ. ໂດຍ. ແບ່ງກັນກິນ. ສຳລັບທາງຄົນນ້ອຍນີ້ກໍຈັ່ງວ່າກັນ ອັນນີ້ພີ່ນ້ອງ ດູດແຕ່ກ່ອງນົມເປົ່າເນາະ. ໂອ້ຍ ຖືນົມກໍໄດ້ເດ້ເນາະ. ໄປລະໄປ ດຽວເອົາຍ່າງໄປລົດພຸ້ນແຫຼະ. ໂອເຄ ໄປພີ່ນ້ອງເອີຍ. ນີ້ແຫຼະເນາະ ເສົາກະ ຄັນວ່າປຸກຢູ່ນີ້ກະຈັ່ງມ້າງຖາງອອກ. ຄັນວ່າຢູ່ໂຊນນີ້ບໍ່ໄດ້ບໍ່ ສະນ້ອງ? ປຸກຢູ່ແຖວນີ້ບໍ່ໄດ້ບໍ່? ຕໍ່ໆແຖວນີ້ ແຖວນີ້ ນີ້ ນີ້ ຮະ? ປຸກບົນນີ້ ຫຍ້ານີ້. ອັນນັ້ນດິນຂອງເຂົາເຈົ້າຢູ່ພຸ້ນເນາະ. ໂດຍ. ອໍ ດິນທາງອັນ ຍ່າເຈົ້າບັດມີແຕ່ຢູ່ໂຊນນັ້ນຝັ່ງນັ້ນບໍ່? ໂດຍ ບໍ່ມີດິນເຮົາ. ໂອ້ ຄັນວ່າປຸກຢູ່ແຖວນີ້ກໍບໍ່ໄດ້ອີກບໍ່? ແຖວນີ້ໝ່ອງຢູ່ນີ້ ອັນນີ້ກໍບໍ່ແມ່ນດິນຂອງເຈົ້າບໍ່? ມີວ່າຂ້າມໄປພຸ້ນເນາະ. ໂດຍ. ມັນວ່າຍາກແຫຼະນີ້ເນາະ ມັນເປັນຫ້ວຍ ຂ້າມໂລດໄປໂລດມາ. ອ່ະ ຍັງຫາແນວທາງນຳກັນເນາະ ຕອນນີ້ເຮົາຫາງົບກ່ອນພີ່ນ້ອງເອີຍ. ໄປສະຫຼະ ໄປ ຍ່າງໄປລົດພຸ້ນແຫຼະ. ພຸ້ນພີ່ນ້ອງເອີຍເນາະ. ເອົາ ດຽວເຮົາກ່ອນ ເພາະວ່າເຂົາເຈົ້າມາເຕະຕະກໍ້ພີ່ນ້ອງເອີຍ ຊ່ວງຄ່ອຍຄ່ຳລົງແລງ ຄົນຢາກຫຼາຍແດ່ຈັກໜ້ອຍເນາະ. ອັນ ລະວັງເດີ ຫາຢຽບໜາມເດີ ໜາມຕະໜ້າ ໜາມນີ້ເຂົາເຈົ້າຕັດອອກເນາະ ໜາມຄຸມມື້ນີ້ພີ່ນ້ອງເອີຍ. ອ່ະ ເບິ່ງກ່ອນ ເອີຍເນາະ ຄົນນ້ອຍຫິວພີ່ນ້ອງ. ໂອເຄ ເອົາ ເອົາ ນ້ອງຫ້າງ ເອົາ ຫິ້ວໄດ້ຢູ່ບໍ່? ໂດຍ ໂດຍລະ ມັນຢາກໜັກໄດ໋ ເພາະວ່າມີເຂົ້າ ແລ້ວກໍມີແຕ່ແນວກິນເບິດຫັ້ນແຫຼະຢູ່ໃນນີ້. ຂອບໃຈເດີ. ໂດຍ ບໍ່ເປັນຫຍັງລະ ເອົາ ອັນວ່າມີແຕ່ວ່າມື້ອື່ນ ດຽວນ້າບ່າວຊິມາຫາໃໝ່ເດີ. ໂດຍ. ກໍດຽວຊິມີທີມງານເຂົ້າມາອັບເດດເບິ່ງນຳກັນອີກເນາະ. ໂດຍ. ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ໂດຍ ໂດຍ. ເອົາ ຜູ້ຊຽງອັນຂໍໄມ້ໜຶ່ງ. ໂອເຄ ໄປເນາະ ອ່ະ ຄ່ອຍເມືອເດີເນາະ. ໄປພີ່ນ້ອງເອີຍ ຂຶ້ນມາເທິງພີ້ກ່ອນພີ່ນ້ອງເອີຍ. ເດັກນ້ອຍເພິ່ນເຕະຕະກໍ້ລົດ ສຽງດັງເນາະ. ເອົາ ບາດນີ້ພີ່ນ້ອງເນາະ ທາງນ້ອງເພິ່ນກໍເດີນທາງມາເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ກໍມີແຕ່ວ່າໜຶ່ງປັດໄຈແລກເລີຍເນາະ ພີ່ນ້ອງເນາະ ທີ່ຜູ້ຊຽງຢາກໃຫ້ທາງ FC ແລະກໍທາງຜູ້ໃຫຍ່ມອງເຫັນທີ່ພັກພິງ ບາດນີ້ພີ່ນ້ອງເນາະ. ທີ່ພັກພິງພີ່ນ້ອງເອີຍ ກະເຮັດແບບກະຕູບຫັ້ນແຫຼະພີ່ນ້ອງເນາະ ໃຫ້ລາວຢູ່ກ່ອນເນາະ. ງົບກໍບໍ່ບານປາຍພີ່ນ້ອງເອີຍ. ມືແບບວ່າຄ່າເຮັດຄ່າຫຍັງກະມີແຕ່ວ່າໃຫ້ທາງຜົວລາວເຮັດ ແລ້ວກະອາດຈະໃຫ້ທາງນ້ອງສອນມາຊ່ອຍເນາະ ຕາມທີ່ຜູ້ຊຽງພູດຄຸຍເມື່ອຄືນນີ້ພີ່ນ້ອງ. ຖ້າວ່າມີງົບທາງຜູ້ໃຫຍ່ຊົດຊ່ອຍລາວເນາະ ຖືວ່າເປັນເຄສທີ່ເລັ່ງດ່ວນໄດ໋ພີ່ນ້ອງເນາະ ເປັນເຄສທີ່ເລັ່ງດ່ວນໃນຕອນນີ້ ແລະເວລານີ້ເນາະ ທີ່ພີ່ນ້ອງທີ່ຕິດຕາມເນີ້ຍພີ່ນ້ອງ ເພາະວ່າໜຶ່ງມາທີ່ພັກພິງຫັ້ນແຫຼະ ເພາະວ່າຢູ່ນີ້ກໍນັ່ງກິນນີ້ ລາວກໍມີແຕ່ວ່າເວົ້າກ່ຽວກັບ ທາງແມ່ຍ່າເນາະ ແມ່ຍ່ານີ້ ໂອ້ ຍອມຮັບວ່າແມ່ຍ່າກີດກັ້ນແຮງພີ່ນ້ອງເອີຍ ແຕ່ວ່າເຮົາກໍບໍ່ຢາກເວົ້າຫຼາຍ ເພາະວ່າມັນເປັນສິດທິຂອງຄອບຄົວເພິ່ນເນາະພີ່ນ້ອງເນາະ ເຮົາມີແຕ່ວ່າຖ້າເຮົາມີກໍມີແຕ່ວ່າເຮົາຊ່ອຍໄປ ແລ້ວກໍໃຫ້ເພິ່ນສືບຕໍ່ອະນາຄົດຕໍ່ໄປອີກນະພີ່ນ້ອງເນາະ. ມາຫັ້ນແຫຼະເນາະ ກໍໄດ້ເອົາຖົງຍັງຊີບຈາກທາງເອື້ອຍໃຈດີເນາະ ພ້ອມຄອບຄົວສີຊຽງໃໝ່ອີກຄືເກົ່າເນາະພີ່ນ້ອງເນາະ ໃຫ້ທາງນ້ອງຫ້າງໄວ້ກິນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ມື້ອື່ນຈັ່ງມາຕິດຕາມ ແລ້ວກໍຮັບຊົມເບິ່ງນຳກັນອີກເນາະພີ່ນ້ອງເນາະ. ມື້ນີ້ມັນຄ່ຳມັນມືດແລ້ວ ທາງມື້ຊຽງຊິຂໍຈົບຄລິບລາພີ່ລານ້ອງໄປກ່ອນ ຫາກິນເຂົ້າກິນນ້ຳ ແລ້ວກໍທີ່ພັກທີ່ເຊົາບາດນີ້ພີ່ນ້ອງເນາະ. ເອົາ ຝາກພໍ່ແມ່ພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຖ້າວ່າພີ່ນ້ອງວ່າຄລິບນີ້ບໍ່ເຫັນດີນຳ ກະທາງເຮົາເນາະ ທາງໝູ່ຊຽງ ແລ້ວກະທາງທີມງານຈະບໍ່ຕິດຕາມ ແລະ ຖ້າວ່າພີ່ນ້ອງວ່າ FC ໂອເຄ ຕິດຕາມເລີຍລະ ຕິດຕາມເລີຍ ສົງສານ ຊ່ອຍເພິ່ນແດ່ ເຮັດກະຕູບບໍ່ຫຼວງບໍ່ຫຼາຍ ຫຼືວ່າເທົ່າທີ່ຢູ່ໄດ້ກ່ອນ ທາງໝູ່ຊຽງກໍຈະຕິດຕາມເນາະ. ອັນນັ້ນແຫຼະພີ່ນ້ອງເນາະ ຝາກພໍ່ແມ່ພີ່ນ້ອງເປັນກຳລັງໃຈຄືເກົ່າຄືເດີມເດີພີ່ນ້ອງເດີເນາະ. ເອົາ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.